ສະບາຍດີຍາມເຊົ້າພີ່ນ້ອງເອີຍ ສະບາຍດີເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາຢາມເບັດ ຢາມໄປຫຼາຍຫຼັງແລ້ວແຫຼະ ຫາກໍໄດ້ກົບນ້ອຍຕົວດຽວ. ມາເບິ່ງຢູ່ນີ້ ຢູ່ຫ້ວຍ ມາໃສ່ຢູ່ຫ້ວຍນີ້. ຖືກແລ້ວພີ່ນ້ອງ ເອບເລີຍ ໃຫຍ່ໆ. ອໍ ໂທ້ ກົບເລີ່ມລົງຫ້ວຍແລ້ວຄະແນນ ມັນຍ້າຍຈາກໄຮ່ນາລົງຫ້ວຍແລ້ວ. ໂອ້ ພີ່ນ້ອງ ບັກໃຫຍ່ໆເລີຍ. ສຽງເຄື່ອງຕັດເຂົ້າດືນໆ. ແຖວຫ້ວຍກໍພໍປານນັ້ນພີ່ນ້ອງເອີຍ ຖືກໂຕແລກກໍແຕ່ຫຼັງແລກ ເລາະມາຍັງບໍ່ທັນເຫັນຢູ່. ຍັງບໍ່ທັນເຫັນຢູ່. ນ້ຳຕີງໃຫ້ຖືກແລ້ວນີ້. ນ້ຳຕີງມາແລ້ວນີ້ ຖືກແລ້ວແມ ຖືກຢູ່ບໍ່? ນ້ຳຄືຕີງ. ອ້າວ ຖືກອີ່ຫຼີພີ່ນ້ອງ ນ້ຳຕີງ. ຫືໆໆໆ ອໍ ໂທ້ ບັກໃຫຍ່ໆເລີຍ ເຈົ້າລຸ້ນໃຫຍ່ໆ ພີ່ນ້ອງ ມັນຖືກຢູ່ຫ້ວຍນະ. ປໍໂທ້ ແຕ່ລຸ້ນໃນໂລກມັນຖືກຢູ່ຫ້ວຍນະ ລຸ້ນໃຫຍ່ໆເລີຍ. ເລາະຫ້ວຍແຕ່ເຊົ້າໆ ພີ່ນ້ອງເອີຍ ສູດອາກາດບໍລິສຸດ. ໄດ້ກົບໃຫຍ່ສອງໂຕຢູ່ຫ້ວຍ. ກົບບໍ່ຢາກກິນເບັດນະພີ່ນ້ອງ ມັນກໍຫຼາຍຢູ່ກົບນະ ເພາະມັນບໍ່ຢາກກິນເບັດ. ມີແຕ່ຮອຍມັນມາຢູ່ກົບນະ ເຫັນຮອຍມັນ ມັນບໍ່ກິນ ມັນສະຫຼາດ ບໍ່ຢາກກິນເບັດປານໃດ. ປາໂທ້ ພີ່ນ້ອງ ຢາມເບັດອັນ ເບິດຈົນຊິເບິດ ໄດ້ກົບສາມໂຕ ກົບໃຫຍ່ສອງໂຕ ໃນຫ້ວຍໄດ້ແຕ່ສອງໂຕນີ້. ຄັນໄດ້ໃນຫ້ວຍນະຄຸ້ມ ມັນໂຕໃຫຍ່ ແຕ່ວ່າມັນບໍ່ຄ່ອຍຢາກກິນເບັດຄືເວົ້າ. ຍັງບໍ່ຫຼາຍຫຼັງປານໃດເດ້ນີ້ ແລ້ວຫົກເຈັດໂຕກໍຍັງດີ ແຕ່ໃນໄຮ່ນາກໍຫຼາຍຫຼັງເຕີບຢູ່. ຄູ່ຫູໃສ່ເບັດເຮົາກໍ ເພິ່ນບໍ່ຢູ່ ເພິ່ນໄປສ້ອມລົດ ເພາະວ່າເພິ່ນຊິຕຽມອອກຂາຍເຄື່ອງເດ້ ເປັນຮ້ານກິບຊັອບ ທຳງານບຸນນະ. ເພິ່ນຕຽມອັນ ເຊັກສະພາບລົດ ແລ້ວກໍຊິອອກຂາຍເຄື່ອງ ທຳງານບຸນ ຂາຍ ເລີ່ມແຕ່ອອກພັນສານີ້ກໍຂາຍຍາວໄປຈົນຮອດຍາມນາພຸ້ນແຫຼະ. ພີ່ນ້ອງ ຖືກແລ້ວບໍ່ຈັກນີ້ ຮຽບຮ້ອຍ ຖືກອີ່ຫຼີ ໂຕບໍ່ໃຫຍ່. ເດືອນກໍຍັງບໍ່ທັນໄດ້ລົງ ຍັງຄ້າງຢູ່. ເມື່ອຄືນນີ້ຖືກ ຫຼັງນີ້ ຫຼັງນີ້ ຕອນເຊົ້ານີ້ບໍ່ຖືກ. ປາດ ຜັກຂະແຍງງາມອີ່ຫຼີພີ່ນ້ອງ ນູຜັກຂະແຍງນີ້. ພີ່ນ້ອງ ເຈີກົບໃຫຍ່ອີກແລ້ວພີ່ນ້ອງເອີຍ. ປາດ ປາເຂົ້າຈົນໝຸ່ນເບິດ ນີ້ ບັກໃຫຍ່ເລີຍ ບັກໃຫຍ່ພີ່ນ້ອງເອີຍ. ປາດ ປາເຂົ້າ ເບິ່ງສັງເກດປາເຂົ້າ ມັນເຕັ້ນຈົນໝຸ່ນເບິດ. ໂອ້ຍ ສາມໂຕເລີຍບາດນີ້. ມາໄດ້ກົບໃຫຍ່ຢູ່ໄຮ່ນາໂຕໜຶ່ງ. ຢູ່ນີ້ເປັນໃດນໍ ບໍ່ຖືກຫຍັງເລີຍ. ແຖວນີ້ສຸກເບິດແລ້ວເດ້ເຂົ້າ ນ້ຳກໍບໍ່ທັນເປັ່ງ. ຂຶ້ນເມືອຈັ່ງຊິກັບມາເປັ່ງນ້ຳອີກ ຕາກເຂົ້າແລ້ວກໍກັບລົງມາເປັ່ງນ້ຳ ວ່າຊິລົງມາກ່ຽວຢູ່ພີ້ແລ້ວ. ນ້ຳກໍຍັງຫຼາຍ ຍັງຫຼາຍອີ່ຫຼີນ້ຳ. ແຖວນີ້ບໍ່ຄ່ອຍຖືກ ເພາະວ່າໃສ່ເອົາໄປຫຼາຍແລ້ວ ຊ່ວງນ້ຳຂ້ອນ ບໍ່ຢາກຖືກປານໃດບາດນີ້. ເຂົ້າແຖວນີ້ກໍວ່າພໍດີກ່ຽວແລ້ວເດ້ເຮົາ ມັນແຄ່ຍັງນ້ຳເດ້ ມັນເລີຍໃບບໍ່ທັນແຫ້ງ ເຂົາກໍໄດ້ແຕ່ວ່າໝາກນີ້ສຸກເບິດແລ້ວ. ຊິລົງມາພີ້ແລ້ວພີ່ນ້ອງເອີຍ ຊິແລ້ວແລ້ວ ແຖວໄຮ່ໃຫຍ່ ຍັງຢູ່ໜ້ອຍໜຶ່ງນະ ກ່ຽວຮອບແລງ ຫຼືວ່າມື້ອື່ນຈະໄດ້ລົງມາກ່ຽວແລ້ວແຖວນີ້. ແຖວນີ້ກໍໃຊ້ເວລາບໍ່ເຫິງດອກ ກ່ຽວກໍປະມານ 4 ມື້ ຫຼື 5 ມື້ໄວ້ເຕັມທີ່ ມັນໄຮ່ນ້ອຍນະ. ດຳເບັດໄປເຮົາກໍ ນີ້ພີ່ນ້ອງ ໄດ້ເພີ່ມອີກແລ້ວໂຕໜຶ່ງ. ໂອ້ ໄດ້ເພີ່ມອີກແລ້ວ. ໂອ້ ສະອອນແຕ່ຫ່ວງມັນພີ່ນ້ອງ ປາດ ແຕ່ຫ່ວງ ຫ່ວງມັນຄັກອີ່ຫຼີ. ພີ່ນ້ອງ ຖືກແລ້ວ ຖືກແລ້ວ ຮຽບຮ້ອຍແລ້ວ. ເບັດເຮົາຖືກຕັດສອງຫຼັງພີ່ນ້ອງ ຕັດເອົາຄັກໆເລີຍ. ຫຼັງນີ້ຫຼຸດ ຫຼຸດ ໂອ້ຍ ຫຼຸດອີກແລ້ວ ເຕັມຈົນປາຂາວໝຸ່ນເບິດ ຫຼຸດຈ້ອຍ. ເບິ່ງແຖວນີ້ເປັນແນວໃດ ຊິຖືກຈັກຫຼັງຢູ່ບໍ່? ຄືມິດໃສ່ໝ້ອຍແທ້ ເບິດກົບແລ້ວຕິ ມິດຊິຫຼີເລີຍບາດນີ້. ມາຮອດຖຽງນາພີ່ນ້ອງເອີຍ ເບິ່ງກົບນຳກັນ. ເອົ້າ ຫຼຸດແລ້ວ ໄດ້ບໍ່ຫຼາຍ ໄດ້ແຕ່ໂຕໃຫຍ່ ໄດ້ກົບປະມານແປດໂຕນະ ເຈັດໂຕແປດໂຕນະ ໄດ້ບໍ່ຫຼາຍ ມີແຕ່ໂຕໃຫຍ່ໆເດ້ ໂຕບໍ່ໄດ້ນ້ອຍເດ້ນະ. ມີແຕ່ໂຕໃຫຍ່ໆເດີພີ່ນ້ອງເອີຍ. ໂອ້ ໄດ້ດອກປະມານໂລປາຍ ໂລ 5 ຂີດ ໂລ 6 ຂີດ. ສຽງເຂົາຕັດເຂົ້ານອນ ນອນຢູ່ຫັ້ນ. ສ້ອມສະເຫຼັ້ງຕໍ່ພີ່ນ້ອງເອີຍ ສະເຫຼັ້ງກໍໃສ່ ໂສ້ມັນຂາດ ທຽວແຕ່ຂາດດຸຂະໜາດ. ຈະເອົາໂສ້ມາໃສ່ໃໝ່ບໍ່ບາດນີ້? ເອົາໂສ້ຄັນໃດ? ຄັນນີ້ກໍໄດ້. ຕີນກໍເອົາມາ ມ້າງມາເບິດເລີຍຄັນນີ້ ຄັນໃນຕາລາງ. ແຈເລື່ອນບໍ່ເຊີ ນະ ແຈເລື່ອນ ຈັກເນາະ. ຫາເບິ່ງ ສະເຫຼັ້ງຫ້າງເຮົາພີ່ນ້ອງເອີຍ. ວານນີ້ມັນຂີ່ມາ ຂີ່ຊຸມເຮົາມາ ໂສ້ຂາດຢູ່ໄຮ່ນາ ພາກັນໂຍ່ຂຶ້ນມາກັບເດັກນ້ອຍ. ແດດ ຊ່ວງນີ້ບໍ່ມີຝົນດອກ. ຂອງເຮົາກໍເປັນໃໝ່ອີກລະ. ຄັນເຂົາເອົາເມືອກໍແຊັດຖາມ ກໍບອກເຂົາເອົາມາສົດ ອັນນັ້ນກໍໄດ້. ໂອ້ຍ ພໍ່ໃຫຍ່ຕັ້ມເອົາເມືອບໍ່ຈັກ. ຕະກີ້ລາວປ່ຽນໂສ້ລົດນ້ອຍ ລາວເອົາມາຄືນແລ້ວບໍ່? ນີ້ເຂົາລົງເມືອ. ບໍ່ມີບໍ່ທາງນັ້ນ? ເອົາເຂົ້າໄປສີແຕ່ມື້ກ່ອນ ວັນມື້ກ່ອນ. ນີ້ກະລະເມັດເຂົາບໍ່ໄດ້ເອົາເມືອ. ມີສອງອັນ ນີ້ເຂົາກໍເອົາເມືອ ເນາະ. ຕື່ນເຊົ້າມາກໍແດດແຈ່ມເລີຍ. ເຂົ້າເທົ່ານີ້ກໍຊິສຸກແລ້ວເນາະ. ເຂົ້າກໍຈະ ໂອ້ຍ ໂອ້ຍ ກໍຊິສອງ ຊິບໍ່ໄປຢູ່. ມັນບໍ່ຢາກໄປ. ເອົາໄວ້ພີ່ນ້ອງເອີຍ. ເຂົ້າກໍຍັງເຕັມຢູ່ນີ້ແຫຼະ ເຂົ້າກໍ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ຂອບຄຸນທີ່ຕິດຕາມຮັບຊົມ. ຢ່າໄປຫາກັດຫຍອກກັດແຍງ.